ອ້ ໜັກແທ້. ໂອ້ ໄດ້ຢູ່ 3 ໂລ. ບັນຍາກາດຍາມເຊົ້າເນາະ ພໍ່ໃຫຍ່ເຮືອງເພິ່ນມາແຕ່ຢາມມອງ ເພິ່ນວ່າໄດ້ສີ່ໂຕ. ນີ້ມອງເພິ່ນ ມີແຕ່ປາໜູໄດ໋ມອງນີ້. ຕອນນີ້ເຮົາກະຊິໄປຢາມດໍ ດໍເຮົາຢູ່ພຸ້ນເນາະ ທາງເໜືອພຸ້ນ. ເມື່ອວານນີ້ຝົນຕົກສະໜັດ ນ້ຳຂຶ້ນໜ້ອຍໜຶ່ງ. ລອບເຮົາໝານໄຄຕິເນາະ. ຢູ່ບ່ອນນີ້ນີ້ຫຼັງໜຶ່ງເນາະ ລອບເຮົາ ເຊືອກຂຽວໆ. ເຮົາຊິໄປຮັບຢາມຫຼັງຢູ່ເໜືອສຸດ ແລ້ວກະພາຍລ່ອງລົງຢາມຫຼັງໃຕ້ໆໄປເລີຍ. ຢູ່ຝັ່ງດອນຂະເໝົານີ້ມີສາມຫຼັງ ແລ້ວກະຢູ່ຝັ່ງດອນເຄົ້າພຸ້ນກະສາມຫຼັງເນາະ ສີ່ຫຼັງກັບລອບເກົ່າ ພໍດີເປັນເຈັດຫຼັງ. ໄປລຸ້ນຫຼັງທຳອິດນີ້ກ່ອນເນາະ ຢ້ານວ່າເພິ່ນໝານບໍ່ ແຕ່ວ່າມັນເປັນລອບໃສ່ໃໝ່ ບໍ່ຄ່ອຍຖືກປານໃດ. ຮອດແລ້ວເນາະ ຕະເຫຼືອງຢູ່ບໍ່ ສາຍມັນນີ້ ແກະແລ້ວກະຍໍ ລອບນີ້ຢູ່ຫວ່າງນີ້ເນາະ. ມາດຸດນຳກັນ. ເຊືອກໜາມັນຈັ່ງຢາມສຳບາຍ ເວລາເຮົາຢາມຕ້ອງໄດ້ປູເຊືອກໜາ. ດຸນ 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 ດຸນ. ໂອ້ຍ ປາເປຍນ້ອຍໂຕໜຶ່ງບໍ່? ຮະ ສ່ຳນີ້ກໍດີ ລອບໃໝ່. ນັບໜຶ່ງ ນັບໜຶ່ງ ໂຕນ້ອຍກໍດີກວ່າບໍ່ໄດ້. ສ່ຳພໍດີຕົ້ມນຳປາແດກ. ໂອ້ ເລີ່ມຈົມແລ້ວເດ້ ຫຼັງນີ້ນີ້ກໍໄດ້. ເລີ່ມຈົມແລ້ວກໍຊິໄດ້ໃສ່ຈົມແລ້ວບາດນີ້. ເອົາ ຜູກເຊືອກໜາໄວ້ກ່ອນ. ລຸ້ນຫຼັງທີສອງເນາະ ຫຼັງຕໍ່ໄປ. ເປັນຕາເຫຼືອງບໍ່ ຫຼັງສອງນີ້ ໃຊ່ລະ. ໂຊພີ່ໂຊນ້ອງເບິ່ງເບິ່ງ. ໂອ້ ມັນໜັກແທ້. ບ່ອນຈົງມັນນີ້ມັນບໍ່ກ້ຽງໃດ ບໍ່ຊົງເນາະ ມັນມີປາດຖືກ ຈົງບ່ອນນີ້ມັນກ້ຽງ ມັນດິນ. ໂອ້ ອຸ້ຍ ໂອ້ ມັນຖືກຢູ່ງານນະ. ໂອ້ຍ ສອງໂຕ ມັນພວມເຂົ້າໝໍ້ນີ້ ປາເພຍນ້ອຍ ປາຂີ້ກຳ ສອງໂຕເນາະ. ສອງແຕ້ມ. ປາບານ ລູກປາບານ ປາບານເນາະ ວ່າຊິໂປໆຈັກໜ່ອຍ. ປາເພຍນ້ອຍ. ຊ່ວງນ້ຳມັນລົດ ມັນບໍ່ຢາກຖືກປານໃດນະ ແຕ່ກໍພໍໄດ້ກິນຢູ່ ຍາມແຕ່ທ່ຽວ. ໃສ່ຊ້ຳຊິເລິກ. ຄັນບໍ່ດຸແດ່ກະ ຄັນດຸກະຢາມຄູ່ມື້ ຄັນບໍ່ດຸແດ່ກະສອງມື້ສາມມື້ພຸ້ນເດ້. ລອບນີ້ສະບາຍຢູ່ ບໍ່ຄືມອງເນາະ ມອງຄັນບໍ່ຢາມນີ້ເນົ່າ. ລອບຈັນນີ້ສະບາຍຢູ່. ໄອ້ລຸ້ນຫຼັງທີສາມບາດ. ນ້ຳມັນໄຫຼແຮງເດ້ ຢູ່ບ່ອນນີ້ກໍໄດ້ ຢາມ ຢາມຈັກໜ່ອຍ. ລຸ້ນຫຼັງທີສາມເບິ່ງບາດນີ້. ເປັນເລື່ອງຢູ່. ໂອ້ ປຶ ໂອ້ ອ້ ປາເພ້ຍ ປາເພ້ຍ ປາເພ້ຍນ້ອຍອີກແລ້ວ. ເພ້ຍນ້ອຍ ເພ້ຍນ້ອຍ. ສ່ຳຄາມອງເຈັດເນາະ ປາເພ້ຍນີ້ກະ ຜ່ານໄປສາມຫຼັງ ກໍໄດ້ຢູ່ສີ່ໂຕເນາະ. ປາເພ້ຍສາມໂຕ ປາບັກບາດໂຕໜຶ່ງ ສ່ຳກັນເບິດເລີຍປານີ້ກໍໄດ້ ສ່ຳຄາມອງເຈັດພຸ້ນ. ໄປລຸ້ນຫຼັງທີສີ່ ຝັ່ງດອນເຄົ້າບາດນີ້ ຂ້າມຝັ່ງດອນເຄົ້າເນາະ. ພຸ້ນລະ ຢູ່ພຸ້ນສາມຫຼັງ. ເຂົາໄລ່ມອງ ໄລ່ມອງເຈັດ. ລຸ້ນຫຼັງທີສີ່ເບິ່ງບາດນີ້ພີ່ນ້ອງ ຊິພໍໄດ້ໄຂກົ້ນຢູ່ບໍ່? ໄດ້ມອງເທົ່າໃດ? ສູນບໍ່? ສາມໂຕ ໂອ້ໂຫ ສີ່ໂຕໄປໂຕໜຶ່ງເວີຍ. ປາເພ້ຍ ປາເພ້ຍ. ປາເພ້ຍກັບປາເຄິ່ງນ້ອຍ ໂອ້. ເພ້ຍກັບປາເຄິ່ງນ້ອຍ. ປາຫຼາດໂຕໜຶ່ງ ໄປຈ່ອຍເນາະ. ຕາມັນໃຫຍ່ ປາຫຼາດມັນເດາະໄດ້. ຍາມນີ້ກໍບໍ່ແມ່ນງ່າຍເດ້ເພິ່ນນີ້ ຂີ້ດິນຈັບແດ່ກໍໜັກເປັນໜັກ. ໂອ້ ນີ້ຫາງແດງ ແຕ່ຫາງແດງໜ້ອຍເນາະ. ຫາງແດງໜ້ອຍ ປາເຄິ່ງ ເຄິ່ງໜ້ອຍ. ໂອ້ ຈະໄດ້ບາດນີ້ ປາເພ້ຍຄືຢູ່ໃນແທ້. ໂອ້ ເອົ້າ. ຈັ່ງຊີ້ຕິ ເອົາ ປາເຜຍເນາະ ປາເຜຍ ປາເຜຍ ປາດຳເນາະ. ໂຕທີສາມ ຢູ່ໃນລອບຫຼັງນີ້ເນາະ. ມັນເລື້ອຍ ມັນເລື້ອຍ. ມັນກໍມາເຫືອຫຼາຍ ເປີກົ້ນດອກ. ໂອ້ຍ. ຫຼັງທີສີ່ເນາະ ຜ່ານໄປ. ຫຼັງທີຫ້າຢູ່ຂ້າງໃຕ້ນີ້ເນາະ ໃກ້ໆກັນນີ້ແຫຼະ. ຫາລຸ້ນອີກ ຊິໝານຢູ່ບໍ່ຫຼັງທີຫ້ານີ້. ບໍ່ເຫັນເຊືອກໜ້າບາດນີ້ ຢູ່ໃສນໍໂຕນີ້? ໂອ້ ເປັນເລື່ອງຢູ່ບໍ່ ຫຼັງທີຫ້ານີ້ເນາະ. ໂອ້ ອູ້ຍ ຂອງຫາຍ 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 ມັນໄດ້ ມັນໄດ້ ອຸ້ຍ ມັນໄດ້ໃຫຍ່ເວີຍ. ໂອ້ ມີຢູ່ 3 ໂລພີ່ນ້ອງ ກັບປາສະກາງເນາະ. ເອົາ ສະແດງວ່າໝານລະ ມື້ນີ້ໝານແລ້ວ. ໂອ້ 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 ຈັ່ງຊີ້ ຈັ່ງຊີ້ ມັນຈຶ່ງແມ່ນ. ນີ້ຂອງແທ້ ຂອງແທ້. ລອບໂຕນີ້ພວມໃຫຍ່ໃໝ່ຊ້ຳເດ້ນີ້. ນີ້ບໍ່ເຮັດລອບດູນີ້. ໄດ້ບໍ່? ບໍ່ ປາໄນ ປາໄນ. ໂອ້ ຈັກຫຼັງດອກຈ້ະ? ນີ້ ໂອ້ຍ ສອງຄືນຈັ່ງມາຢາມ. ໂອ້ຍ ເຂົ້າໄປເລື້ອຍອີກເວີຍ. ມື້ກ່ອນທີ່ດູ ທາງຢູ່ດອນພຸ້ນ ຢູ່ດອນຂະເໝົາ. ຈັກເດ ຢ້ານແຕ່ປາເອີ້ນ. ອັນທີ່ຫຍັງວະ ດູດັງ ໄດ້ຢູ່ 3 ໂລ. ມື້ກ່ອນເນົ່າສ່ຳກັນນີ້ແຫຼະ ເຮັດຈັ່ງໃດເດ ມັນບໍ່ໄດ້ມາຢາມສອງຄືນ ພໍດີເນົ່າ. ພວມໄຫຼດອງທຳອິດບໍ່? ດຳແລ້ວບໍ່ນະ? ດຳເອງແດ່ເນາະ. ປານໃດ ຊິແມ່ນຖືກແຕ່ມື້ທຳອິດພຸ້ນບໍ່ຈັກດອກ. ຫຼັງທີຫ້າເນາະ ເຈີຂອງໃຫຍ່ເນາະ. ໂອ້ ລຸ້ນຫຼັງທີຫົກ ແລ້ວກໍຫຼັງທີເຈັດ ບາດນີ້ ທ້າຍສຸດ ສຸດທ້າຍ. ເມື່ອກ່ອນນີ້ໃສ່ຢູ່ນີ້ນີ້ ພາກໃຕ້ນີ້ ເປັນຫຼັກເບັດເຂົານີ້ ບໍ່ຖືກຈັກເທື່ອ ສູ້ຈົນມັນເໜືອໜ້ອຍໜຶ່ງ ຈັ່ງເຫັນເນາະ ຈັ່ງໝານ. ສະແດງວ່າບໍ່ຖືກລວງມາ. ທາງລວງນີ້ກໍເຄີຍຖືກປາເອີ້ນດີເດ້ ດູຢູ່ຕະຫຼອດ ໃສ່ ຢ່ອນລົງຊື່ນີ້ນີ້. ເອົາ ມາເບິ່ງຫຼັງທີຫົກທີເຈັດ ຊິມີແຕ້ມບໍ່ ພໍຊິໄດ້ໄຂກົ້ນຢູ່ບໍ່? ໂອ້ຍ ໂອ້ຍ. ມັນຫັກ ງ່າມັນຫັກແລ້ວ ຕົວນີ້ມັນຊິບໍ່ປານໃດດອກ ບໍ່ຄ່ອຍຖືກໄປ. ໂອ້ຍ ດອກຂີ້ຫາງ. ບໍ່ສົ່ງ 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 ບໍ່ສົ່ງ. ໂອ້ ຍ້ອນວ່າງ່າຫັກເລີຍລະ. ເຈັດ. ຫຼັງນີ້ບໍ່ຖືກມາຫຼາຍມື້ແລ້ວເດ້ນີ້ ຢາມແຕ່ລະເທື່ອນີ້ບໍ່ໄດ້ໄຂກົ້ນມາຫຼາຍວິກແລ້ວ. ໂອ້ ເອົາ ເທື່ອໝານເນາະ ລອບໃໝ່ ໂອ້ຍ. ສັງເກດເບິ່ງຈົງດັງ ຈົງດັງມີແຕ່ຂີ້ເຫີ ໂອ້ຍ. ປ່ຽວຕາມເຄີຍ ອູ້ ປ່ຽວຕາມເຄີຍ ບໍ່ໝານ ບໍ່ໝານ ເຮັດງ່າຍແລ້ວເປັນແນວນີ້. ເອົາ ເອົາຖືກລົງ. ຳລັບຄລິບຢາມລອບເຮົາມື້ນີ້ກະຊິມີພຽງສ່ຳນີ້ແຫຼະເນາະ. ຈົບເຈັດຫຼັງ ຫວັງວ່າບໍ່ໄດ້ໄຂກົ້ນສອງຫຼັງ ຫ້າຫຼັງນີ້ໄດ້ໄຂກົ້ນ ກະໄດ້ຂອງໃຫຍ່ມາໂຕໜຶ່ງເນາະ ປາໄນ ຢູ່ໝ່ອງປະມານ 3 ໂລປາຍເນາະ ປາເພຍ ປາເພຍກະຊິໃຫຍ່ໆແດ່ກະສອງໂຕເນາະ ໂຕນັ້ນກະນ້ອຍໆ ສ່ຳຄາມອງເຈັດ ມອງແປດ ແລ້ວກະປາເຄິ່ງນ້ອຍໂຕໜຶ່ງເນາະ ເຄິ່ງນ້ອຍ ກະຖືວ່າມື້ນີ້ກະປະສົບຜົນສຳເລັດ ເວົ້າອີກຢ່າງໜຶ່ງກະວ່າໝານ ໝານເນາະ. ເມື່ອກ່ອນນີ້ກະໄລ່ຢູ່ ສ່ຳພໍໄດ້ແຈ່ວ ແຕ່ບໍ່ໄດ້ໂຕໃຫຍ່ຄືມື້ນີ້ເນາະ ມື້ນີ້ມີໂຕໃຫຍ່ເປັນປາໄນເນາະ. ຝາກເຖິງ FC ເນາະ ເຂົ້າມາເບິ່ງມາຊົມແລ້ວກະຢ່າລືມກົດໄລ ກົດຕິດຕາມ ແລ້ວກະກົດແຊໃຫ້ແດ່ເດີເນາະ ຊ່ອງມິດຕະພາບສອງຝັ່ງເຊເຮົາເນາະ. ຊ່ວງນີ້ກະຊິມີການຢາມລອບແຫຼະ ຢາມລອບບໍ່ ໃສ່ເບັດເນາະ ກົດໄລກົດແຊເພື່ອເປັນກຳລັງໃຈໃຫ້ທີມງານຂອງພວກເຮົາໄດ້ສ້າງຄລິບ ໄດ້ເຮັດຄລິບໃໝ່ໆໃຫ້ທາງພີ່ນ້ອງໄດ້ຮັບຊົມເນາະ. ຂໍຂອບມົກຂອບໃຈທີ່ເບິ່ງຄລິບນີ້ຈົນຈົບເດີ ຂອບໃຈຫຼາຍໆເນາະ.